ຊື້ໄຂ່ ຊື້ມາມ່າ ຊື້ນົມ ພີ່ນ້ອງເນາະ ກະຕົ້ມຂະໜົມນັ້ນແຫຼະ ສອງແຕະ ແລ້ວກະມາມ່າແກັດໜຶ່ງ ແລ້ວກະຂະໜົມສອງແພັກ ນົມເນາະ ນົມນ້ອຍ ນົມກ່ອງນ້ອຍກ່ອງໃຫຍ່ ຊື້ມາຝາກມາຕ້ອນທາງນີ້ແຫຼະ ປັນກັນກິນ ແບ່ງສູ່ກັນກິນໄດ້ໄໝເດີ. ໂດຍ. ໂດຍ ກະເຄື່ອງນີ້ກະເປັນທາງແມ່ເພັດເນາະ ແມ່ເພັດເພິ່ນຮູ້ວ່າທາງບໍ່ແສນຂຶ້ນມາທາງນີ້ ເພິ່ນກະເລີຍໃຫ້ຊື້ຂອງຝາກຂອງຕ້ອນມາເດີນ້ອງເດີ. ມາຊິໃຫ້ນ້ອງເອັດ ຂອບຄຸນ ຂອບຄຸນແມ່ເພິ່ນເນາະ. ນີ້ໄມຢູ່ ວ່ານ້ອງເພິ່ນຍັງຈຳໄດ້ຢູ່ ພີ່ນ້ອງເອີຍເນາະ. ໂດຍ. ມີແຕ່ຂອບຄຸນທາງອັນແມ່ເພັດເພິ່ນເດີ. ໂດຍ. ໂດຍ. ຂອບບຸນຂອບຄຸນເດີແມ່ເພັດເດີ ທີ່ສົມທົບຊື້ຂອງມາຝາກໃຫ້ພໍ່ນ້ອງເອັດເດີ ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ສາທຸ. ໂດຍ ໂດຍ. ໂອ້ ບໍ່ໄດ້ເຫັນໜ້າເຫັນຕາແຕ່ດົນເນາະ. ໂດຍ. ຕົວໃຫຍ່ແລ້ວບາດນີ້. ໃຫຍ່ແລ້ວ. ໂອ້ ຕົວໃຫຍ່ແລ້ວບາດນີ້ເຮີ້ຍ. ຊື່ວ່າຈັ່ງໃດກໍຜູ້ນີ້? ອຸ້ມບຸນ. ອຸ້ມບຸນ. ໂດຍ. ໂອ້ ໂຕ ແລ່ນແລ້ວບໍ່? ຍັງ. ຍັງບໍ່ທັນໄດ້ແລ່ນ. ໂດຍ. ກຳລັງອັນຮຽນບໍ່? ໂດຍ. ກຳລັງຫັດ ກຳລັງຫັດອັນຍ່າງ ພີ່ນ້ອງເອີຍ. ຕົວຫຼັງນີ້ແຫຼະວ່າເຮືອນເຈົ້າ? ໂດຍ. ຫຼັງນີ້ເນາະ ຕົວນັ້ນເຮືອນຂອງພໍ່ບໍ່? ໂດຍ. ພໍ່ເຈົ້າຢູ່ຢູ່ບໍ່? ໄປແລ້ວ. ໄປໃສ? ເຮັດຫຼາຍກະດັກ ກໍນັ້ນກະຫຼາຍ. ນ້ອງຫຍັງກໍ? ສະບາຍດີເນາະ. ນ້ອງຫຍັງກໍເຈົ້ານະ? ນ້ອງແກັດ ນ້ອງແກັດ ສານສະວິງບາດນີ້ເນາະ. ສານໄວ້ຂາຍບໍ່ ຫຼືວ່າໃດ? ເອົາໄປສອນເອງ. ສານໄປສອນເອງ ນຶກວ່າອັນເຮັດໄວ້ໄປຂາຍ. ເອົາ ພີ່ນ້ອງເອີຍ ພົບພໍ້ກັນຢູ່ບ້ານນ້ອງເອັດມື້ນີ້ເນາະ. ບໍ່ໄດ້ມາດົນເຕີບ ເປັນເວລາດົນນານພໍສົມຄວນເນາະ. ສະບາຍດີເດີພີ່ນ້ອງເດີເນາະ. ທາງບໍ່ຈິດນຳພີ່ນ້ອງເອີຍເນາະ. ສະບາຍດີ. ຖືວ່າດົນເນາະ ບໍ່ໄດ້ມາທາງນີ້ຕັ້ງແຕ່ຮອບອັນ ນ້ອງປ້ານ້ອງວິ ປ້ານ້ອງບໍ່ໄດ້ເສຍ ເນາະ. ແມ່ນຢູ່. ມາແວະພີ່ນ້ອງເອີຍເນາະ. ມື້ນີ້ກໍມີໂອກາດໄດ້ແວະບ້ານນ້ອງເອັດພີ່ນ້ອງເນາະ. ແວະຖາມໄຖ່ເພິ່ນກ່ອນວ່າເປັນແນວໃດເນາະ. ບໍ່ໄດ້ມາແຕ່ດົນໆເດ້ພີ່ນ້ອງເອີຍເນາະ. ມື້ນີ້ກໍມີໂອກາດໄດ້ແວະວຽນມາຢ້ຽມຢາມເພິ່ນເນາະ. ພໍດີທາງແມ່ເພັດນັ້ນແຫຼະເນາະ ເພິ່ນໃຫ້ຊື້ຂອງຝາກຂອງຕ້ອນມາຕ້ອນເລັກໆນ້ອຍໆ ພີ່ນ້ອງເອີຍເນາະ. ທາງພໍ່ນ້ອງເອັດ ພໍ່ນ້ອງເອັດບໍ່? ເພາະວ່າທາງແມ່ເພິ່ນເຄີຍຊ່ອຍເນາະ ເຄີຍຊ່ອຍເລື່ອງເຮືອນເລື່ອງຊານ ຕັ້ງແຕ່ເລີ່ມເຮັດເລີ່ມສ້າງແຕ່ກີ້ພຸ້ນແຫຼະ ພີ່ນ້ອງເອີຍເນາະ. ທາງແມ່ເພິ່ນຮູ້ວ່າເຮົາເດີນທາງຂຶ້ນມາພີ້ ກໍເລີຍໃຫ້ອັບເດດເບິ່ງເນາະ ຖາມໄຖ່ເພິ່ນແດ່ ເປັນຈັ່ງໃດ ກິນຢູ່ຈັ່ງໃດເນາະ. ມື້ນີ້ເຮົາກໍຊິໄປຫາຖາມເພິ່ນກ່ອນ. ບໍ່ໄດ້ມາແຕ່ເຫິງ ຢາກເບິ່ງຄືກັນເນາະ ເຮົາກໍໄດ້ ເປັນຈັ່ງໃດ ຢູ່ດີມີແຮງຢູ່ບໍ່? ໂດຍ ວ່າເພິ່ນພາກັນຢູ່ຈັ່ງໃດເນາະ. ໄປໃສເດີ ບໍ່ຈິດເດີ. ໄປໆໆ ດຽວບໍ່ແຊນເຂົ້າໄປຢ້ຽມຢາມເພິ່ນກ່ອນເນາະ. ໂອເຄ. ກໍມີຫຼາຍຢູ່ໄດ໋ພີ່ນ້ອງ ຢູ່ນີ້ກໍໄດ້ເນາະ ມີທັງນ້ອງວິ ນ້ອງວິ ແລ້ວກໍນ້ອງແພນເນາະ ຢູ່ໃນສະຖານທີ່ຕົວນີ້ເນາະ. ຖືວ່າຫຼາຍຢູ່ພີ່ນ້ອງເອີຍ. ເຮົາກໍຊິ ນີ້ແຫຼະ ເຮົາຊິຖາມໄຖ່ແຕ່ທາງພໍ່ນ້ອງເອັດນີ້ແຫຼະ ແລ້ວກໍເຮົາກໍຊິໄປວຽກຕໍ່ພີ່ນ້ອງເອີຍ ເພາະວ່າມັນ ນີ້ເຮົາກໍມີໂອກາດໄດ້ຂຶ້ນມາເດ້ ກໍເລີຍຖາມໄຖ່ເພິ່ນ ວ່າຊິກັບທາງນ້ອງໄຊເພິ່ນໄປເບິ່ງຄອບຄົວໜຶ່ງແມ່ນບໍ່ ຫຼືວ່າມີແຜນການວ່າແນວໃດໂຕນີ້? ໂຕນີ້ຍັງບໍ່ທັນຮູ້ ອັນນັ້ນກໍມັນເປັນເຂດຂອງບໍ່ຊຽງອັນນັ້ນນະ. ກໍເບິ່ງໄປກ່ອນເນາະ. ມັນຄືເຮົາກໍໄປເຂດໃໝ່ຫັ້ນແຫຼະ ອັນນັ້ນມັນເປັນເຂດບໍ່ຊຽງ ເພິ່ນເຮັດເຮືອນໃຫ້ຢູ່ອັນນັ້ນນະ. ອໍ ທີ່ວ່າຂ້ອຍຖາມບໍ່ລີເມື່ອວານນີ້ນະ ເພິ່ນ ອັນເຂດນັ້ນນະ ຄືຄວາມໝາຍລາວໃຫ້ນ້ອງໄຊພາໄປ ຄັນຢາກໄປຊີ້ນະ. ຄືເຂດຕອນນັ້ນນະ ວ່າຊິລາວກຳລັງເຮັດເຮືອນໃຫ້ຢູ່. ແລ້ວນ້ອງ ເຈົ້າແມ່ນນ້ອງຫຍັງລະ ວ່າແສງກໍບໍ່ຈື່ຊື່ເພິ່ນ. ມັນບໍ່ແມ່ນເຂດໃໝ່. ບໍ່ແມ່ນເຂດໃໝ່ບໍ່? ຄືວ່າເຂດໃໝ່ ບໍ່ ເຂດຂອງບໍ່ຊຽງ ລາວເຮັດເຮືອນໃຫ້ຢູ່ຕອນນີ້ນະ. ແຕ່ໝາຍເຖິງວ່າ ຖ້າວ່າເຈົ້າຢາກໄປກໍໃຫ້ນ້ອງໄຊພາໄປຊີ້ນະ. ອໍ ເອົາ ເວົ້າແນວນັ້ນ ວ່າດີ ເມື່ອວານພໍ້ກັນວ່າດີເດ້. ລາວກໍກຳລັງລົງໄປຫັ້ນແຫຼະພີ່ນ້ອງເອີຍ. ບໍ່ເປັນຫຍັງ ດຽວເຮົາຈັ່ງໄປຄົ້ນຄວ້າເບິ່ງເນາະ ຄົ້ນຄວ້າເບິ່ງ ຢູ່ທາງໃດແດ່ພີ່ນ້ອງເອີຍ. ໄປ ໄປຊະພີ່ນ້ອງເອີຍ. ໂດຍ ເຈົ້າຊິໄປຫານ້ອງແພນບໍ່? ບໍ່ ກ່ອນ ຂໍເຂົ້າຫ້ອງນ້ຳກ່ອນ. ໂອ້ ໂດຍ ໂດຍ ໄປ ວ່າຊິໄປຫານ້ອງແພນກ່ອນຊະໜ້ອຍ. ໄປຢ້ຽມເພິ່ນບໍ່? ດົນເຕີບແລ້ວເນາະ. ຕົວໃດເຮືອນນ້ອງເອັດ? ພີ່ນ້ອງເອີຍເນາະ ເຮືອນເພິ່ນກໍຍັງງາມຄືເກົ່າເນາະ. ຕົວນີ້ບໍ່ເຮືອນພໍ່ນ້ອງເອັດ? ສະບາຍດີ. ສະບາຍດີນ້ອງ ສະບາຍດີເດີ. ໂອ້ ບໍ່ໄດ້ເຫັນໜ້າເຫັນຕາແຕ່ດົນເນາະ. ໂດຍ ຕົວໃຫຍ່ແລ້ວບາດນີ້. ໃຫຍ່ແລ້ວ. ໂອ້ ຕົວໃຫຍ່ແລ້ວບາດນີ້ເຮີ້ຍ. ຊື່ວ່າຈັ່ງໃດກໍຜູ້ນີ້? ອຸ້ມບຸນ. ອຸ້ມບຸນ. ໂດຍ. ໂອ້ ໂຕ ແລ່ນແລ້ວບໍ່? ຍັງ. ຍັງບໍ່ທັນໄດ້ແລ່ນ. ໂດຍ. ກຳລັງອັນຮຽນບໍ່? ໂດຍ. ກຳລັງຫັດ ກຳລັງຫັດອັນຍ່າງພີ່ນ້ອງເອີຍ. ຕົວຫຼັງນີ້ແຫຼະວ່າເຮືອນເຈົ້າ? ໂດຍ. ຫຼັງນີ້ເນາະ ຕົວນັ້ນເຮືອນຂອງພໍ່ບໍ່? ໂດຍ. ພໍ່ເຈົ້າຢູ່ຢູ່ບໍ່? ໄປແລ້ວ. ໄປໃສ? ໄປຢູ່ນາ. ໄປນາ? ໂດຍ. ຕອນແລງບໍ່ລາວເຂົ້າມາ? ໂດຍ. ໂອ້. ອັນນັ້ນປະມານ 11 ໂມງລາວມາ. ໂອ້ ປະມານ 11 ໂມງ. ໂດຍ. ໂອ້ ແມ່ເຈົ້າເດ ແມ່ເຈົ້າຢູ່ຢູ່ບໍ່? ນີ້ບໍ່ແມ່ເຈົ້າ? ໂດຍ. ໂອ້ ແມ່ເຈົ້າຢູ່ຢູ່. ໜຶ້ງຫຍັງຊະນີ້ເນາະ? ໜຶ້ງເຂົ້າ. ເຂົ້າໝົດຕອນທ່ຽງ. ຜູ້ກຳລັງໜຶ້ງເຂົ້າພີ່ນ້ອງເອີຍເນາະ. ມັນຄືເປັນແດງໆເນາະ ເຂົ້າໄຮ່ບໍ່ນີ້ ຄືເຂົ້າແບບໃດ? ເຂົ້າໄຮ່ແບບເຂົ້າມັນເກົ່າແລ້ວ. ໃຫ້ໄປ ເອົາໄປນັ່ງຢູ່ພຸ້ນກໍໄດ້ປະ ນັ່ງຢູ່ເຮືອນນັ້ນ. ໂອ້ ແລ້ວເບິດຄັກແນ່ເຮືອນບາດນີ້ເນາະ. ໂດຍ ສະອາດສະອ້ານຄັກດີພີ່ນ້ອງ ເຮືອນຊານເພິ່ນກະເອົາດິນໂຮງດິນແຮ່ມາໄວ້ນີ້ເລີຍ. ສະບາຍດີແມ່. ໂດຍ ສະບາຍດີ. ໂດຍ ສະບາຍດີ. ໂອ້ ແວະມາຢ້ຽມມື້ນີ້ ພາບແຈ້ງຢູ່ບໍ່ ບໍ່ຊິດີ? ໄດ້ຢູ່ບໍ່? ຂໍອະນຸຍາດເດີ ນີ້ໄມເດີ. ພີ່ນ້ອງເອີຍ ກຣີດຢາງ ພັກແລ້ວ. ໂດຍ ບໍ່ໄດ້ເຮັດວຽກອັນກຣີດຢາງແລ້ວດຽວນີ້. ໂດຍ ແຕ່ ຖ້າເດືອນ 6 ນັ້ນແຫຼະ. ເດືອນ 6 ເຮັດນາ. ໂດຍ. ຢູ່ຊ່ວງນີ້ເນາະ ບໍ່ໄດ້ໄປເຮັດວຽກຮັບຈ້າງທາງໃດເລີຍ. ໂດຍ. ທາງແມ່ເດ້ຊະ? ແມ່ລະຢູ່. ບໍ່ໄດ້ຜູ້ໃດເຂົ້າມາບໍ່ຊ່ວງນີ້? ບໍ່. ບໍ່ມີໃຜເຂົ້າມາເນາະ. ໂດຍ. ບ່າວຊຽງມັນບໍ່ໄດ້ມາຢ້ຽມບໍ່? ບໍ່. ໂດຍ. ພໍດີພາກັນຂຶ້ນມາທາງນີ້ພີ່ນ້ອງເອີຍເນາະ ກໍເລີຍມາແວະຖາມໄຖ່ເບິ່ງກ່ອນວ່າ ທາງຖ້າພໍ່ເພິ່ນບໍ່ຢູ່ເນາະ. ໂດຍ. ເພິ່ນໄປຫຍັງເກາະ? ເພິ່ນໄປເຮັດວຽກບໍ່? ໂດຍ ຫຼືວ່າໄປກູ້ອັນນັ້ນ ໄມ້ລະຈັບ ວຽກດຸດ. ໄມ້ຫຍັງແມ່? ໄມ້ລະຈັບ. ໄມ້ລະຈັບ. ນ້ຳໝາກຈັບ. ໂດຍ. ອໍ ໄມ້ລະຈັບ. ແຕ່ກໍບໍ່ຮູ້ຄວາມລາວເລີຍ. ແມ່ບໍ່ຮູ້. ຖາມແຕ່ລູກແອນ. ເພິ່ນໄຄແນ່ແລ້ວບໍ່ ທີ່ວ່າເພິ່ນເປັນຫຍັງກ່ອນແຕ່ກີ້ນະເນາະ? ຍັງ ຍັງເຈັບຢູ່. ຍັງເຈັບຢູ່ບໍ່? ໂດຍ. ມັນເປັນລິດສີດວງບໍ່? ໂດຍ. ບໍ່ໄດ້ເຊົາວ່າຫຍັງ ເພິ່ນບໍ່ໄດ້ໄປປາດບໍ່? ຍັງເຈັບຢູ່. ຕາມໂລກກະເພາະ. ແຕ່ກໍຍັງກິນຢາບໍ່? ຮະ? ຍັງກິນຢາບໍ່? ມີເງິນ ແລ້ວກໍ ເທື່ອລາວມີເງິນກໍກິນ. ຍັງກິນຢາ ຕໍ່ຢາກິນເນາະ. ໂດຍ. ຄັກແລ້ວບາດນີ້ເນາະ ໄດ້ນອນເຮືອນໃໝ່ເນາະ. ໂດຍ. ຄັກແລ້ວບາດນີ້. ໂດຍ. ຢູ່ໝ່ອງເຊົາຄັກແລ້ວ. ຈຳຊື່ຜູ້ໃຫຍ່ເພິ່ນໄດ້ຢູ່ບໍ່ ຜູ້ເພິ່ນເຮັດເຮືອນໃຫ້? ຫຼົງໝົດແລ້ວ. ຮະ? ຈັກ. ເພິ່ນບອກຊື່ຢູ່ບໍ່ຕອນເພິ່ນມາເຮັດໃຫ້? ແມ່ເພັດເດ້ ຈື່ໄດ້ຢູ່ບໍ່ແມ່ເພັດ? ໂອ້ຍ ບໍ່ຈື່ເລີຍ. ຮະ? ບໍ່ຈື່. ບໍ່ຈື່. ໂດຍ ແມ່ບໍ່ຈື່ ລືມແລ້ວ. ບ່າວ ອັນນ້ອງເອັດເດ້? ຈື່ຢູ່. ແມ່ເພັດນະ? ໂດຍ. ຈື່ຢູ່ແມ່ນບໍ່? ໂດຍ ແມ່ລຳດວນ ແມ່ຊາ. ມີແມ່ຫຍັງແດ່ໄປຊ່ອຍ? ຫຼາຍຢູ່. ຫຼາຍທ່ານເນາະ. ໂດຍ. ເພິ່ນສົມທົບຫຼາຍທ່ານຊ່ອຍກັນເນາະ. ເອີຍ ມັນ ແຕ່ວ່າແມ່ເພັດນີ້ກໍຈື່ຢູ່ເນາະ. ໂດຍ. ພີ່ນ້ອງເອີຍ ອັນນີ້ແຕ່ທາງແມ່ເພິ່ນເວົ້າສູ່ຟັງ ພີ່ນ້ອງເອີຍ ວ່າເຮືອນພໍ່ນ້ອງເອັດວ່າຊັ້ນນະ. ກະທາງແມ່ເພິ່ນກະຊ່ອຍມາຫຼາຍພໍສົມຄວນຢູ່ນີ້ແຫຼະ ພີ່ນ້ອງເອີຍ ເຮືອນຊານຫຼັງນີ້ແຫຼະ. ຕອນນັ້ນເພິ່ນກະທາງບໍ່ຊຽງເພິ່ນເລີ່ມເຮັດເນາະ. ໂດຍ. ຊິໄດ້ຢູ່ພີ່ນ້ອງເອີຍ ກະດີໃຈນຳແຫຼະ ມີໝ່ອງຢູ່ໝ່ອງເຊົາແຫຼະບາດນີ້ເນາະ. ໂດຍ. ງຽບຊ່ວງນີ້ເນາະ ແຕ່ກ່ອນນີ້ ປາໂທ້ເນາະ. ນ້ອງບີເພິ່ນຢູ່ຢູ່ບໍ່? ຮະ? ນ້ອງບີເພິ່ນຢູ່ຢູ່ບໍ່? ປ້າລາວຢູ່. ປ້າບໍ່? ນ້ອງບີລາວໄປໃສ? ໄປຮຽນ? ຈັກ ບໍ່ຮູ້. ພາກັນຢູ່ໄປແຫຼະ ແຕ່ລະມື້ກັນເນາະ. ໂດຍ. ບັດອັນວ່າແມ່ເພິ່ນໄປໃສຊະ? ນັ້ນເດ້. ຮະ? ໂອ້ ລາວເຮັດຫຍັງຫັ້ນນະ? ສານສະວິງ. ສານສະວິງ. ໂດຍ. ໂອ້ ສານສະວິງກໍເປັນເນາະ. ໄປເບິ່ງກ່ອນເດີ ຍ່າງໄປເບິ່ງກ່ອນຄົນໜຶ່ງ. ຮະ? ເອົານັ້ນ ໄດ້ຢູ່ແມ່ ໄປຫັ້ນກໍໄດ້ ເພາະວ່າ ແຕ່ວ່າແມ່ບໍ່ພາເວົ້າຫຍັງກໍໄດ້ ແຕ່ວ່າໄດ້ຍິນສຽງ ຜູ້ເວົ້າຕົກ. ໂອ້ ພີ່ນ້ອງເອີຍ ທາງອັນ ເປັນຫຼາຍກະດັກກໍນັ້ນກໍຫຼາຍ. ນ້ອງຫຍັງກໍ ສະບາຍດີເນາະ. ນ້ອງຫຍັງກໍເຈົ້ານະ? ນ້ອງແກັດ ນ້ອງແກັດ ສານສະວິງວ່ານີ້ເນາະ. ສານໄວ້ຂາຍບໍ່ ຫຼືວ່າໃດ? ເອົາໄປສອນເອງ. ສານໄປສອນເອງ ນຶກວ່າອັນເຮັດໄວ້ໄປຂາຍ. ບໍ່ໄດ້ໄປວຽກທາງໃດບໍ່ຊຸມື້ນີ້ກະ? ຢູ່ເຮືອນເນາະ. ພາກັນຢູ່ພີ່ນ້ອງເອີຍ. ເພິ່ນກໍທັກເປັນເນາະ. ອັນເຮົາຕັ້ງເຮັດເປັນເອງບໍ່ ຫຼືວ່າໃດໆນີ້ນະ? ຕ້ອງຮຽນກ່ອນບໍ່? ໂດຍ ຮຽນກ່ອນ. ຕ້ອງຮຽນກ່ອນ. ສະວິງເຮົາກໍສານແລ້ວກໍຂະຫຍາຍໃຫ້ມັນໃຫຍ່ໄປເລື້ອຍໆເນາະ. ໂດຍ. ຈັກຮອບຈັ່ງຊິພໍ? ຖ້າມັນໃຫຍ່ພຸ້ນເດ້ເນາະ. ໄດ້ຂຶ້ນມາຢ້ຽມມື້ນີ້ ມາຖາມຂ່າວ. ໂດຍ ໄປພຸ້ນກ່ອນກໍໄດ້ພີ່ນ້ອງເອີຍ. ມາເບິ່ງນ້ອງເພິ່ນ. ອ້າຍເອີຍ ກໍ ຍັງບໍ່ຮູ້ຈັກໃໝ່ນ້ອງເອັດນະ. ເລື້ອຍໆ. ຄັກ ມີຄາດອີກບໍ່ຕົວນີ້? ບໍ່ມີເນາະ. ຄັກກໍດີເນາະ. ລ້ຽງງົວພ້ອມບໍ່? ໂດຍ. ລ້ຽງງົວລ້ຽງໝູນຳພ້ອມບໍ່? ໂດຍ. ຈັກໂຕລະໝູເນາະ? ສີ່ໂຕ. ສີ່ໂຕ. ໂດຍ. ໂອ້ ເອົາ ສີ່ໂຕ ລ້ຽງໝູລ້ຽງແບ້ເນາະ ລ້ຽງເປັດລ້ຽງໄກ່. ໄກ່ມັນຕາຍແລ້ວ. ໄກ່ຕາຍເບິດບໍ່? ໂດຍ. ອັນນັ້ນມັນຫຍັງຂະນ້ອງ ເຮືອນຄົວບໍ່ນີ້ນະ? ໂດຍ. ໂອ້ ເປັນຄົວ ເຮັດໄວ້ເບິດ. ອັນນີ້ໄມ້ຫຍັງຊັ້ນ ຄືຫຼາຍແທ້? ໄມ້ ເພາະວ່າຊິຕໍ່ອີກຕົວນີ້. ອໍ ເພິ່ນຊິກໍ່ເທີບອອກໄປອີກບໍ່? ໂດຍ. ໄມ້ໜ້າໃຫຍ່ຄັກກໍດີເນາະ. ເອີຍ ໄປຊະພີ່ນ້ອງເອີຍ ມື້ນີ້ກໍທາງເຮົາກໍມີຂອງມາຝາກມາຕ້ອນທາງອັນແມ່ນ້ອງເອັດພີ່ນ້ອງເອີຍເນາະ. ທາງຕາພໍ່ເພິ່ນບໍ່ຢູ່ເນາະ. ໂດຍ. ບໍ່ເປັນຫຍັງພີ່ນ້ອງເອີຍ. ຄ່ຳບໍ່ລະມາ? ຕອນທ່ຽງ. ຕອນທ່ຽງບໍ່? ໂດຍ. ໂອ້ ໂດຍ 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 ບໍ່ເປັນຫຍັງ ເພິ່ນບໍ່ພໍເພິ່ນກໍພີ່ນ້ອງເອີຍ. ມາພີ້ຢູ່ແມ່ ມາພີ້ຢູ່. ເບິ່ງກ່ອນເດີ. ມີ ມື້ນີ້ກໍມີເຄື່ອງມາຝາກມາຕ້ອນພີ່ນ້ອງເອີຍເນາະ. ມີຕົວອັນຂອງບໍ່ຈິດບໍ່ຕົວນະ? ບໍ່ຈິດເນາະ. ບໍ່ຈິດເດີ ນີ້ບໍ່ຂອງເຮົາ? ອັນນັ້ນກໍໄດ້ ກັນເນາະ ຍັງຈຳກັນເນາະ. ເອົາໄໝ? ຊື້ໄຂ່ ຊື້ມາມ່າ ຊື້ນົມ ເປັນຫຍັງເນາະ ກະຕົ້ມຂະໜົມນັ້ນແຫຼະ. ໂອ້ຍ ມາຝາກມາຕ້ອນ. າງນ້ອງເພິ່ນເລີຍ. ໂອ້ ຈົນນົກໄດ້ ຈົນນົກ ເອົານີ້ກ່ອນນະ ເອົານີ້ກ່ອນນ້ອງເອັດ. ເອົາຫຼາຍ ເອົາຢູ່ໃນເມືອງໃດອັນໜຶ່ງ. ໂຕນີ້ ໄດ້ຂອງຝາກຂອງຕ້ອນມາ. ນີ້ໄດ້ຂະໜົມພວງ ຕະຣາງໄດ້ ອັນນີ້ຢູ່ເນາະ ນັ່ງນີ້ ໂອ້ ນີ້ເບິ່ງຢູ່ນີ້ ຫາໝູ່ນີ້ ນີ້ໄດ້ຂະໜົມຫຼາຍຊ້ຳມື້ນີ້. ອໍ ໂຕ ເຫັນບໍ່ນີ້ ເຫັນບໍ່ນີ້ ເຫັນບໍ່ ຮະ? ຊື່ວ່າຫຍັງ? ຖາມແລ້ວເນາະ ບຸນຫຍັງເກາະ? ອຸ້ມບຸນ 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 ໂອ້ຍເນາະ ເຮົາໃສ່ລືມກ່ອນແຫຼະ. ແມ່ ໄດ້ມາເລື້ອຍເນາະ ແມ່ນ ມາເລື້ອຍແຫຼະ. ເຈົ້າບໍ່ຂານຖາມຊື່ກັນຕິ. ເອົາມາໃຊ້ເຖິງແມ່ນ ເມື່ອກະດັງຫຼາຍ. ເອົາ ກະເຄື່ອງຂອງທີ່ບໍ່ແສນຊື້ມາມື້ນີ້ກະ ຊື້ມາຝາກມາຕ້ອນພີ່ນ້ອງເອີຍເນາະ ທາງພໍ່ນ້ອງເອັດ ແມ່ນ້ອງເອັດນີ້ແຫຼະເນາະ ເປັນມີໄຂ່ສອງແຕະ ແລ້ວກະມາມ່າແກັດໜຶ່ງ ແລ້ວກະຂະໜົມສອງແພັກ ນົມເນາະ ນົມນ້ອຍ ນົມກ່ອງນ້ອຍກ່ອງໃຫຍ່ ຊື້ມາຝາກມາຕ້ອນທາງນີ້ແຫຼະ ປັນກັນກິນ ແບ່ງສູ່ກັນກິນໄດ້ໄໝເດີ. ໂດຍ ໂດຍ ກະເຄື່ອງນີ້ກະເປັນທາງແມ່ເພັດເນາະ ແມ່ເພັດເພິ່ນຮູ້ວ່າທາງບໍ່ແສນຂຶ້ນມາທາງນີ້ ເພິ່ນກະເລີຍໃຫ້ຊື້ຂອງຝາກຂອງຕ້ອນມາເດີນ້ອງເດີ. ມາຊິໃຫ້ນ້ອງເອັດ ຂອບຄຸນ ຂອບຄຸນແມ່ເພິ່ນເນາະ ນີ້ໄມຢູ່ ວ່ານ້ອງເພິ່ນຍັງຈຳໄດ້ຢູ່ພີ່ນ້ອງເອີຍເນາະ. ໂດຍ ມີແຕ່ຂອບຄຸນທາງແມ່ເພັດເພິ່ນເດີ. ໂດຍ ໂດຍ ຂອບບຸນຂອບຄຸນເດີແມ່ເພັດເດີ ທີ່ສົມທົບຊື້ຂອງມາຝາກໃຫ້ພໍ່ນ້ອງເອັດເດີ ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ພັດທະນາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ ສາທຸ. ໂດຍ ໂດຍ ເອົາ ດີໃຈນຳພີ່ນ້ອງເອີຍເນາະ ໄດ້ຂຶ້ນມາຢ້ຽມນ້ອງເອີຍມື້ນີ້ເນາະ. ໂດຍ ໄດ້ກາຍມາທາງນີ້ ກຳລັງມາແຕ່ບ້ານນີ້ພຸ້ນແຫຼະ. ໂດຍ ພາກັນມາພັກຢູ່ບ້ານພັກນີ້ແຫຼະພີ່ນ້ອງເອີຍເນາະ ມາຮອດກໍພໍດີຄ່ຳເລີຍ. ໂດຍ ແລ້ວພາກັນ ເວົ້າຊິດີ ບໍ່ໄດ້ເຫັນບໍ່? ຮະ? ສົ່ງຍານແທ້ຫຳ. ເອົາ ພາກັນກິນເດີ ພາກັນແບ່ງກັນຢູ່ກັນກິນເດີ. ໂດຍ ອັນແລກພີ່ນ້ອງເອີຍເນາະ ກະບໍ່ໄດ້ມີຫຍັງ ມື້ນີ້ກະມາຢ້ຽມມາຢາມຖາມຂ່າວພີ່ນ້ອງເອີຍເນາະ ເພິ່ນກະພາກັນນີ້ແຫຼະ ຢູ່ເຮືອນຢູ່ຊານໄປເນາະ ຫາຢູ່ຫາກິນໄປແຕ່ລະມື້ເນາະ. ໂດຍ ເນາະ ເພິ່ນກະບໍ່ໄດ້ໄປເຮັດວຽກ ຊ່ວງນີ້ກະໄດ້ ບໍ່ໄດ້ມີໃຜປູກມັນປູກຫຍັງບໍ່ແຖວນີ້? ຍັງບໍ່ທັນປູກ. ອໍ ກົ່ນໝົດແລ້ວ. ກົ່ນໝົດແລ້ວຕິ? ໂດຍ ວ່າແມ່ຊິຝາກເຂົ້າກຳໃຫ້. ເຂົ້າກຳ? ໂດຍ ເຂົ້າກຳ ເຂົ້າສີດຳ. ຢູ່ໃສ? ຢູ່ເຮືອນ. ແມ່ຢາກຕຳໃຫ້. ອໍ ແມ່ຢາກຕຳເຂົ້າອັນໃຫ້. ໂດຍ ເຂົ້າກຳ. ອໍ ເຂົ້າກຳ. ແບບເວລາບ່າວແຊນເມືອບ້ານຫັ້ນນະ. ອໍ ເພິ່ນຢາກຫາ ຊິເອົາຂອງຕ້ອນໃຫ້ຊິບໍ່? ໂດຍ. ໂອ້ ໂດຍ ໂດຍ ກໍຕຳໄວ້ກໍໄດ້ ເພາະວ່າກະຍັງບໍ່ທັນໄດ້ເມືອນະ. ໂດຍ. ຍັງບໍ່ທັນໄດ້ເມືອ. ແມ່ຈະຖາມລູກເມືອ ແມ່ແວະ ລູກແມ່ແວະແດ່. ອໍ ໂດຍ ຄຳວ່າທາງແມ່ຍາກ ຫຼືວ່າຄາວຽກຄາງານກໍບໍ່ເປັນຫຍັງ ຄຳວ່າ ເພາະວ່າຍາກວຽກຍາກງານ ຫຼືວ່າຄາຫັ້ນຄານີ້ຊີ້ນະ. ທາງອັນອ່ອນໄດ້ໝົດແລ້ວ. ເວລາອັນນັ້ນບ່າວແຊນເມືອບ້ານກໍເຂົ້າມານະ. ອໍ ບໍ່ໄດ້ ບ່າວແຊນຊິເມືອ ມາແວະກ່ອນບໍ່? ໂດຍ. ໂດຍ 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 ໄດ້ ໄດ້ ເພິ່ນຊິຫາຂອງຕ້ອນໃຫ້. ຂອບໃຈ ຂອບໃຈ. ເອີຍເນາະ ເອົາ ກໍຂອບໃຈຫຼາຍໆເດີແມ່ເດີ. ພຸ້ນແຫຼະ ດຽວມື້ໃດເມືອ ຄັນວ່ານັ້ນກໍຊິແວະໃໝ່ຊັ້ນເນາະ. ເຮົາກໍຍັງບໍ່ທັນໄດ້ຮູ້ມື້ເມືອພີ່ນ້ອງເອີຍ ຍັງຢູ່ພີ້ຢູ່ເນາະ. ກໍດຽວຊິແວະທາງແມ່ເພິ່ນອີກ ບັດເມືອ ເພິ່ນວ່າຢາກຫາເຂົ້າກຳໃຫ້ ນ້ຳໃຈເພິ່ນພີ່ນ້ອງເອີຍເນາະ. ຕຳເອົາຕິແມ່? ຕຳເອົາ. ສີແລ້ວມັນ ອັນນັ້ນມັນຂາວໂພດ. ມັນຂາວແມ່ນບໍ່? ໂດຍ ເພາະວ່າເຮົາຕຳມັນຍັງ ມັນກະດຳ ດຳຄືເກົ່າເນາະ. ໂດຍ ມັນຊິບໍ່ເສຍ ຫຍັງເກາະ ເສຍແບບວ່າສີມັນນະນະ ສີຂອງເຂົ້າໄປເນາະ. ໂດຍ ໂດຍ ເອົາ ຂອບໃຈຫຼາຍໆເດີແມ່ເດີ ຢູ່ດີມີແຮງເດີ. ໂດຍ ໂດຍ ໄມ້ໝາກລະເບີດນີ້ແຕກຕຶ້ມໃສ່ໂລດເດ້ນີ້ ແຕກຕຶ້ມໃສ່ໂລດນ້ອຍເດ້ນີ້ນະ. ອັນຖ່າຍຮູບໄວ້ແລ້ວບໍ່ຊະນີ້? ອັນນັ້ນແນວກ້ອງເດີ. ພາກັນ ພາກັນກິນເດີນ້ອງເດີ. ໂອ້ຍ ໃຈຫຼາຍໆ ພີ່ນ້ອງເອີຍເນາະ. ພີ່ນ້ອງເອີຍເນາະ ຊິເປັນເວລາດົນນານປານໃດກະຍັງຄືເກົ່າຄືເດີມ ພີ່ນ້ອງເອີຍ. ເຮືອນຊານເພິ່ນກະໄດ້ເນາະ ຍັງໃໝ່ຍັງງາມຄືເກົ່າ ພີ່ນ້ອງເອີຍເນາະ. ເຖິງວ່າຊິເວລາຜ່ານໄປດົນປານໃດເນາະ ກະຍັງງາມຄືເກົ່າ ພີ່ນ້ອງເອີຍ ເຮືອນງາມເນາະ. ແຕ່ກ່ອນກະທາງນີ້ແຫຼະ ທາງຜູ້ຫຼັກຜູ້ໃຫຍ່ເພິ່ນໄດ້ເຮັດໄດ້ສ້າງໃຫ້ ພີ່ນ້ອງເອີຍ. ເຮືອນຊານພໍໄດ້ຢູ່ໄດ້ເຊົາເພິ່ນກະໄດ້ ໂອເຄແລ້ວ ນີ້ກະເນາະ ພໍໄດ້ຢູ່ກັບລູກກັບເຕົ້າໄປ. ອັນນີ້ຈະເປັນເຮືອນພໍ່ນ້ອງເອັດ ອັນນີ້ເຮືອນນ້ອງເອັດ ພີ່ນ້ອງເອີຍເນາະ. ຄົນລະຫຼັງເລີຍເນາະ. ນີ້ເພິ່ນກະເຮັດຮົ້ວເຮັດສວນເນາະ ປູກຜັກປູກຫຍ້ານີ້ແຫຼະ ພີ່ນ້ອງ. ປາໂທ້ ຜັກກຸມຜັກກາດ ໝາກຕຸ່ມໝາກແຕງກະມີເນາະ. ຕົ້ນໝາກໝອກໝາກມ່ວງ ໃສ່ເບິ່ງກ່ອນ ພີ່ນ້ອງເອີຍ ທີ່ວ່າເພິ່ນອັນ ບໍ່ແຊນເຄີຍເອົາຕົ້ນໄມ້ມາໃຫ້ເພິ່ນຕອນນັ້ນເນາະ. ພີ່ນ້ອງເອີຍ ສວນຜັກເພິ່ນ ສວນຜັກສວນຫຍ້າເພິ່ນກະປະມານນີ້ ເພິ່ນກະພາກັນປູກຜັກປູກຫຍ້າໄວ້ກິນ ໄວ້ຢູ່ໄວ້ກິນເພິ່ນກະໄດ້ ພີ່ນ້ອງເອີຍ ເນາະ. ເອົາ ກະປະມານນີ້ເດີ ພີ່ນ້ອງເດີເນາະ. ທາງບໍ່ແຊນກະມີໂອກາດໄດ້ແວະມາຢ້ຽມມາຢາມທາງຄອບຄົວເພິ່ນມື້ນີ້ກະໄດ້ເນາະ. ອັນນີ້ກະເຮືອນຫຼັງເກົ່າເພິ່ນ ພີ່ນ້ອງເອີຍ. ຈັ່ງໃດກະຂໍຂອບຄຸນຂອບຄຸນເນາະ ທາງຜູ້ຫຼັກຜູ້ໃຫຍ່ເບິດສູ່ຜູ້ສູ່ຄົນນັ້ນແຫຼະ ພີ່ນ້ອງເອີຍເນາະ ທີ່ວ່າຊົດຊ່ອຍເຂົ້າມາທາງບ້ານຂອງນ້ອງເອັດ ພໍ່ນ້ອງເອັດ ພີ່ນ້ອງເອີຍເນາະ. ຈົນແລ້ວຈົນທົ່ວ ໄດ້ໝ່ອງຢູ່ໝ່ອງເຊົາ ກະດີມຸກດີໃຈນຳເພິ່ນຫຼາຍໆເນາະ. ກະຂໍໃຫ້ຢູ່ດີມີແຮງເບິດທຸກທ່ານທຸກຄົນເດີ ພີ່ນ້ອງເດີ. ມື້ນີ້ກະທາງເຮົາກະມີຂອງຝາກຂອງຕ້ອນມາຢ້ຽມມາຢາມເພິ່ນເນາະ ກະດີມຸກດີໃຈນຳເພິ່ນແລ້ວບັດນີ້ ພີ່ນ້ອງເອີຍ. ແລ້ວກະຂອບຄຸນຂອບຄຸນທາງແມ່ເພັດຫຼາຍໆເນາະ ທີ່ວ່າມອບໝາຍທາງບໍ່ແຊນເປັນສະພານບຸນໃຫ້ມາຢ້ຽມມາຢາມທາງນ້ອງເອັດເພິ່ນໃນມື້ນີ້ເນາະ. ກະຂໍໃຫ້ຢູ່ດີມີແຮງທາງຜູ້ຫຼັກຜູ້ໃຫຍ່ກັບ ພີ່ນ້ອງເອີຍເນາະ ເພາະວ່າທາງແມ່ເພິ່ນກະເຄີຍໄດ້ເຮັດໄດ້ສ້າງໃຫ້ ຄືເຮືອນຊານຫຼັງນີ້ກະເພິ່ນກະ ກ່ອນເພິ່ນກະເຄີຍເຮັດຫັ້ນນະ ພີ່ນ້ອງເອີຍເນາະ. ເພິ່ນໃຫ້ມາຢ້ຽມມາຢາມເບິ່ງວ່າຊັ້ນຊະເນາະ. ເອົາ ລຳລາໄປກ່ອນ ພີ່ນ້ອງເອີຍເນາະ. ທາງເຮົາກໍຈະໄປເລື້ອຍໆ ມື້ນີ້ຕິດຕາມເບິ່ງວ່າຊິໄປໃສແດ່ເນາະ. ເອົາ ລຳລາໄປກ່ອນເດີ ພີ່ນ້ອງເດີ. ສະບາຍດີ.